ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ, ພໍ້ກັນຍາມທ່ຽງໆ. ມື້ນີ້ກະເຈ້ດຳມາເຮັດນ້ຳເຂົ້າປຸ້ນພີ່ນ້ອງ, ເຂົ້າປຸ້ນລວກເນາະ. ໃສ່ນ້ຳປາ ປາທະເລ ປາກະປ໋ອງ ສາມແມ່ຄົວ ນ້ຳປາຕິດຄຸກ. ເອື້ອຍວ່າຊິເອົາຫຍັງກໍເອົາ ກໍເລີຍຄິດຢາກກິນເຂົ້າປຸ້ນ. ລ້ຽງລູກຊາຍນຳ ລູກໃພ້ຊິໄປແລ້ວພີ່ນ້ອງ, ຈະໄປທຳງານແລ້ວ ກ້າວແລກເນາະ ກ້າວແລກໃນຊີວິດ ເພາະວ່າຊິຫາເງິນນຳກັນກັບເມຍນະ ຄ່ອຍເປັນຄ່ອຍໄປພີ່ນ້ອງ. ຫາໜ້ອຍໄປຫາຫຼາຍ ເກັບໜ້ອຍໄປຫາຫຼາຍວ່າຊັ້ນຊະ. ເຂົາກໍສອນລູກຢູ່ ຄ່ອຍເປັນຄ່ອຍໄປ ຊີວິດຄູ່ເນາະ ເພາະວ່າເດືອນໝື່ນປາຍ ສອງຜົວເມຍພີ່ນ້ອງ 14,000 15,000. ເຮົາວ່າໃຫ້ມັນເຫຼືອຜູ້ລະ 4,000 ສອງຜົວເມຍນະ ຜູ້ໜຶ່ງນະຜູ້ລະ 4,000 ແຕ່ລະເດືອນ. ອົດສາເອົາ ກ້າວແລກຊິໄດ້ຫາເງິນກັບເມຍເດ້ ກ້າວແລກສູ່ຊີວິດ ເພາະວ່າໝໍກໍເປັນຄອບເປັນຄົວແລ້ວ ຄົວຂອງໝໍແລ້ວ ຄັນໄດ້ລູກໄປກໍຄົວໃຫຍ່ຂຶ້ນໃຫຍ່ຂຶ້ນແລ້ວ. ພໍ່ແມ່ເຮົາກໍ ບັດເຖົ້າມາແລ້ວເສຍດາຍ ໂອ້ຍ ທີ່ກູໄປເດ້ ເຂົາວ່າ ແມ່ປູທາງໃຫ້ແລ້ວ. ເຂົ້າປຸ້ນນະ ເຂົ້າປຸ້ນແຂງເດ້ພີ່ນ້ອງ. ເຂົ້າປຸ້ນຫຍັງເຂົາເອີ້ນ? ເຂົ້າປຸ້ນແຫ້ງ ເຂົ້າປຸ້ນແຫ້ງ ບໍ່ແມ່ນເຂົ້າປຸ້ນດຳ ແຕ່ວ່າ ນີ້ນະພີ່ນ້ອງ ເພິ່ນຊິເຮັດໃສ່ປາກະປ໋ອງ ສາມແມ່ຄົວ ບໍ່ໄດ້ໂປຣໂມດ. ມັນກໍຊິອົມນ້ຳນັ້ນແຫຼະ ເຮັດໃສ່ກະປິພີ່ນ້ອງ ກິນກະປິເດີ. ມາ ກູໄປຫາເບິ່ງກ່ອນ ນີ້ ໂອ້ຍ ປີ ໂອ້ຍ ປີແທ້ໆ ເຫິງແລ້ວ. ເຂົ້າປຸ້ນແຫ້ງ ເອົາມາລວກເອົາ ຕົວມັນລະງາມ. ມາແຕ່ເຮືອນນັ້ນ ເຮືອນແມ່ບັກດຳບໍ? ເອົາມາແຕ່ເຮືອນເຈ້ເຕົ້າ. ຂອບຄຸນພີ່ສາວຄົນສວຍ ທາງໃດລະນີ້? ທາງໄຕ້ຫວັນຫຼາຍໆເດີ. ຂອບອົກຂອບໃຈຫຼາຍເດີເຈ້ເອີຍ ຈັດ ລ້ຽງອັນ ລ້ຽງອັນເຂົ້າປຸ້ນ. ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ກິດຈະການງານຮຸ່ງເຮືອງ ລວຍແລ້ວລວຍຂຶ້ນກວ່າເກົ່າ. ສິ່ງສຳຄັນຄືສຸຂະພາບນັ້ນແຫຼະ. ປ້າດຳຊິຫວ່ານເຂົ້າ ແຕ່ບໍ່ມີເວລາວ່າຊັ້ນ. ຝົນມາຢູ່ຄູ່ມື້ ຢ້ານເຂົ້າເນົ່າບໍ? ຝົນມາມັນເຫັນກໍອອກແລ້ວ. ບໍ່ ທາງໜ້າເຮັດຫຍັງນະ ມັນເປັນເຄິ່ງ ເປັນເຄິ່ງ ແລ້ວມັນມີນ້ຳ ມັນເປັນຕົມ. ໂອ້ຍ ຫຍ້າຊ້ຳຊິຂຶ້ນຂະໜາດນັ້ນ. ຫິວນະ ຫິວເຂົ້າ ໄປປັ່ນເຂົ້າກ່ອນ. ເຈົ້າໄປຫວ່ານນະ ຊ້ຳຫຍ້າຊິຂຶ້ນ. ຄັນບໍ່ໄຖຕັດຂຶ້ນມາໃໝ່ ໄຖໃຫ້ຫຍ້າຕາຍຊະກ່ອນ. ເອີ ເຂົາໄປໄຖຄົນອີກຢູ່ ຈັ່ງຫວ່ານ. ໃຫ້ມັນຈັກທິດໜຶ່ງພຸ້ນ ໃຫ້ມັນ ໃຫ້ໃນຫຍ້າເນົ່າ. ທິດໜຶ່ງພຸ້ນ ແຕ່ຝົນມາເລື້ອຍໆເດ້ ສະບາຍນີ້. ໂອ້ ມັນຊິບໍ່ຢຸດແດ່ບໍ່ ຝົນກໍໄດ້. ມັນຊິບໍ່ຫວ່ານບໍ່? ພໍດີເຮັດແລ້ວ ແລ້ວກໍລູກຊາຍມາຮອດ ກັບລູກໃພ້ ຕຽມຕົວຊິໄປທຳງານ ສູ້ຊີວິດຕໍ່. ປ້າດຳກຳລັງເຮັດຈັບພີ່ນ້ອງ ເຮັດເຂົ້າປຸ້ນຕ້ອງມີຈັບ ເຂົາເອີ້ນຈັບແຫຼະນີ້. ປັ້ນເຂົ້າກໍຫິວເຂົ້າສັ່ນເລີຍ. ຈັບໃຫຍ່ຈັບນ້ອຍ. ໂດນຈັບ 10 ພັນ. ອ້າວ ຊິຂາຍ ຊິຂາຍແລ້ວ ສົ້ມໝູນັ້ນເນົ່າດຳ ເໝັນ. ຂອບຄຸນອີກ ຄົນພີ່ຄົນສວຍຫຼາຍໆນີ້ ເພິ່ນຈັດປາກະປ໋ອງນຳ ມີອັນແປ້ງນົວ ນ້ຳປາ ທັງນ້ຳປາ ແລ້ວກະອັນຫຍັງ ປາແດກ 10,000 ກໍໂອເຄໃຫ້ເຂົາ ແລ້ວກະຫົວກະທຽມ ພີ່ນ້ອງ. ເອົາເປັນສິບສອງສິບ ມີຜູ້ມາກໍຈັດການມັນເນາະ. ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ເອີຍ ພີ່ນ້ອງ ຫິວເຂົ້າ ຈົນບ່າຍໂມງກວ່າ. ລູກສາວນີ້ບໍ່ໄດ້ມາເດ້ມື້ນີ້ ໄປໂຮງຮຽນ ເສັງ ສອບ. ປະມານທີ່ມື້ພຸ້ນແຫຼະ ແມ່ດາ ມື້ເຮົາຈັ່ງຊິໄດ້ພັກ ເຮົາວ່າ. ໝໍວ່າຈັກເຮົາຊິຮຽນຮອດໃສ ໝໍວ່າ ມ.7 ພໍ່ວ່າ. ໂອ້ ຄັນໝູ່ອອກໝົດເດ້ຊະ ເອົາອອກກໍຢ່າເຂົາແຫຼະ ອອກອີ່ຫຼ້າກໍຮຽນໂຮງຮຽນໃກ້ໆນີ້. ບັດເຮົາຈົບ ມ.7 ເຮົາໄປກຸງເທບໄດ໋ ໝໍວ່າ ຊິໄປຫຍັງກຸງເທບ? ເອົ້າ ເຮົາກໍໄປຫາເງິນ ໄປພໍ່ແມ່ຊິຢູ່ກັບໃຜ? ຄັນເຮົາໄປນີ້ເຈົ້າກໍຢູ່ເຮືອນຜູ້ດຽວ ໝໍວ່າ. ອີ່ແມ່ກໍມີແຕ່ເລາະ ເພິ່ນວ່ານະ. ກໍແມ່ນກໍນາງເນາະ ຂອງແມ່ນາງກໍຊາຍເລາະ. ເອົາມາແລ້ວໄກ່ ມາກິນໃຫ້ມານະ ໝໍຊອດສອງໜ່ວຍ ມີແຕ່ໝໍໜ່ວຍໃຫຍ່ໆ. ໂອ້ ແຍ່ຈະເອົາຂອງມຶງນີ້ ເປັນຫຍັງຄືຊິຊອດ ບໍ່ ທາງເຮົາ ຈັກແລ້ວ ຕົ້ມກໍບໍ່ໄດ້ນ້ຳບົກນ້ຳແຫ້ງຈັກເທື່ອ. ໃສ່ນ້ຳຫຼາຍໂພດບໍ່? ເອົາໆໆໆ ວ່າມາແຕ່ເຮັດງານແລ້ວ ເມື່ອຍເຮັດ ບັດນີ້ເຮັດບັກໃຫຍ່ບັກໃຫຍ່ເລີຍ ບັດນີ້ບໍ່ແມ່ນຈັບຊ້ຳບາດ. ໄປແລ້ວບາດ ມາແລ້ວເຂົາບອກແມ່ນ ນະ ເອີ ຕ້ອງຫາຢູ່ ຫາມາກໍມັນທັນກິນເຂົ້າປຸ້ນ. ມາກິນແມ່ຕະໄຄ ມາກິນເຂົ້າກ່ອນ. ລົງມາພ້ອມບ່າວຮິບກັບຕາຍຳ ແລ້ວເຮົາຊິລົງມາ. ໂອ້ຍ ປະມານຄ່ຳ. ຢາກລາຍັງຢູ່ໃສ? ມັນກໍບໍ່ລວມອະ. ມັນກໍໄປລວມດອກໄມ້. ບັກໂນ່ນະ ຮ້ອງເຈ້ ເຈ້ສອນສີວິໄລ ຈັກໄປນຳກັນທ່າໃດ. ບໍ່ ອັນ ເຂົາ ແຜ່ບຸນນະເດ້ ເຂົາໃຫ້ເພິ່ນໄປທາງບ້ານສີວິໄລ. ເຄີຍຫຼ້ານະ ລາວແຊ່ບໍ່ເຂົ້າ? ແຊ່ ແຊ່ແຕກງອກບໍ່? ບໍ່ໄດ້ແຊ່ແຕ່ເຂົ້າເຈົ້າ. ແລ້ວເອົາເຂົ້າ ອັນນີ້ແຄ່ນັ້ນຕຸ້ມຜ້າຫົ່ມຢູ່ນະ. ເຄີຍຫຼ້າ ລຸກເລີຍເດ້. ກິນຢາ ເມຍວ່າກົວ ມັນບໍ່ນະ ໃຫ້ພໍ່ປະໄກ່ພາໄປຫາໝໍຕິ ເມຍວ່າກິນຢາ. ອົດບໍ່ໄຫວວ່າຊັ້ນ ຢາກເຂົ້າແຮງ ຖ້າກິນເຂົ້າປຸ້ນເພື່ອຊິແລ້ວ. ໂອ້ຍ ແປັບດຽວເຂົ້າປຸ້ນ ອັນປາກະປ໋ອງນະເຮີ້ຍ ວ່າແຕ່ເອົາເທລົງໄປ ໄດ້ກະທິມາ. ແຕ່ພໍ່ບັງຫຳພາໄປຕິ. ເວົ້າແລ້ວເພິ່ນວ່າໃຫ້ ຫາກະກິນຢາເຮີ້ຍ ເພິ່ນວ່າ ພໍ່ປະໄກ່ພາໄປວ່າ. ໃຜກະໄຂ້ໄດ້ດຽວນີ້ນະ ໄຂ້ແຕ່ໝໍແທກວິດແຫຼະ. ໂອ້ ມັນໄຂ້ຈົນມັນສັ່ນບຶ້ມໆ ບັກແຊກ. ບໍ່ ເຂົາບໍ່ ເສັ້ນກະສັ່ນອີກແຫຼະ ຢ່າງໃດໄປຫາເອື້ອຍໝັ້ນອີກມື້ວານ ລາວຈົນເບື່ອ ລາວກະຍັງ ເອື້ອຍໝັ້ນ 13 ໃຫ້ໄປ 50 ກໍເບິດ 50 ບໍ່ເຄີຍໄດ້ຄືນມາ. ໂອ້ຍ 50. ໂອ້ຍ ໃຫ້ໄປຫຼາຍກໍເບິດຫຼາຍ ໄດ້ມາໄທ. ຈ້ຳ ຈ້ຳບໍ່? ໃຫ້ເອົາມາ. ໄປ ໄປ ໄປມາລູກ ມາກິນນົມແມ່ມັນກ່ອນ ມັນ ພໍແລ້ວກໍໄປ ໄປ. ຊິເມືອຢືມເອົາເງິນນຳອີ່ແມ່ ເຂົາມີນະບໍ່? ບໍ່ນະ ຊິມີຫຍັງເດ້. ໂອ້ຍ ພີ່ນ້ອງ ອີ່ມເອເລີຍບາດນີ້ ອາຫານເກີດມື້ນີ້. ແມ່ດີແທັກກິນເຂົ້າແລ້ວນຳອີກ ຈັບຂຶ້ນ ຈັບຂຶ້ນ ຖ້ວຍ ໝົດຖ້ວຍໜຶ່ງ ເຮົາກໍໝົດຖ້ວຍໜຶ່ງ. ລູກຊາຍເຮົາມາແລ້ວ ລູກສາວຂ້ອຍມາແລ້ວ ລົດເຂົາມາແລ້ວ. ໂອ້ຍ ບັກປັອບນີ້ ມີປາກ ແຊບຢູ່ບໍ່? ແຊບ ແຊບ ອະລ່ອຍໄໝ? ແຊບຢູ່ໃດ໋. ນ້ຳຢາປາທູ ອະລ່ອຍ. ອັນປ້າລາວວ່າປາຄຸກ ຫາວ່າປາຄຸກ. ເອົ້າ ເຂົາຮ້ອງປາກະປ໋ອງນະ ປາຕິດຄຸກ ປາຕິດຄຸກ ນ້ຳຢາ ນ້ຳຢາປາກະປ໋ອງ ໃສ່ປີກໄກ່ ໄປ ໄປ ຜູ້ດີເຮົາໄປ ຊ່ວຍເຂົາບ້ານເຄິ່ງນະ ຈັບເຄິ່ງ ເກືອບຕາຍ ບ້ານນ້ອຍປັງ ພີ່ນ້ອງ ເສຍຊີວິດອີກແລ້ວ ແບບບໍ່ຮູ້ສາເຫດ ບໍ່ສາເຫດ ແລະ ນັ່ງເບິ່ງໂທລະທັດຢູ່ ກະຕາຍ ມື້ວານເຂົາຄັກໆ ວ່າມື້ນີ້ ມື້ວານນີ້ກະຍ່າງຢູ່ກະລົ້ມວ່າຊັ້ນ ມື້ຊືນນີ້ເຮົາກະເອົາລົງ ມື້ຄືນນີ້ເອົາຕໍ່ ໂອ້ ອັນນັ້ນແຫຼະ ເຂົາເຈົ້າວ່າ ເຂົາເຈົ້າເມື່ອຍຫາຍໃຈ ເຂົາເຈົ້າພັກຜ່ອນ ຢາກລົງປັນຫາເນາະ ຫາໄກ່ເນາະ ເມື່ອຍຫາຍໃຈກະຊິເມື່ອຍດູລະແດນ ບໍ່ມີເງິນກິນທານເດ້ເດີ.